ໂອເຄເນາະ ດຽວເຮົາໄດ້ກະເປົາແລ້ວ ເຮົາຈະຈັບກົບໃສ່ຕົວນີ້ ມັນຈະງ່າຍ ດຽວຈະປີນເຂົ້າໄປ ປີນເຂົ້າເອົາເດ້. ມັນບໍ່ໄດ້ເຮັດບ່ອນປະຕູປິດເປີດເນາະ ໄດ້ປີນເຂົ້າ. ໂອເຄເນາະ ດຽວຈະເລືອກເບິ່ງ ເລືອກກົບເດ້ເນາະ. ດຽວຈະເລືອກເບິ່ງວ່າ ເລືອກເອົາແມ່ພັນກົບ ນີ້ເດ້ ນີ້ເປັນໂຕນີ້ເນາະ ໂຕບັກໃຫຍ່ ໂຕແມ່ພັນ ໄດ້ໜຶ່ງໂຕແລ້ວເນາະ. ດຽວຈະເລືອກເອົາສະເພາະແຕ່ໂຕແມ່ ໂຕຜູ້ເຮົາກໍຊິປະແມ່ນີ້ກ່ອນ. ອັນນີ້ຈະເປັນໂຕແມ່ແມ່ນບໍ່? ໂຕແມ່ນີ້ເນາະ ໂຕແມ່ມັນຈະເປັນ ອັນນີ້ເອີ້ນວ່າຄາງມັນຈະຂາວໝົດເນາະ ສ່ວນໂຕຜູ້ມັນຈະມີປຸ່ມສີດຳ ປຸ່ມສີດຳສອງຂ້າງ. ອັນນີ້ມັນເປັນໂຕແມ່ເດ້ນີ້ເນາະ ແບບນີ້ເລີຍ. ຖ່າຍເລື້ອຍໆ ຖ່າຍເລື້ອຍໆໂລດກໍໄດ້ເນາະ. ໂຕນີ້ກໍຍັງເບິ່ງ ເປັນໂຕແມ່ຄືກັນເນາະ. ຕາກ້ອງ ຈັບເອົາ ຈັບເອົາເລີຍເນາະ. ຫຼາຍມີແຕ່ໂຕແມ່ ໂຕຜູ້ກໍຊິມີຄືກັນ ຫຼາຍໂຕແລ້ວ. ເຮົາຊິເອົາລົງຢູ່ປະມານ ຖ້າມັນໄດ້ກະ 10 ປາຍໂຕກໍໄດ້ 15 ຫຼືວ່າ 20 ກໍໄດ້. ດຽວຊິຮື້ອອກໃຫ້ເບິ່ງ. ໂອ້ ອັນນີ້ໂຕຜູ້ ເອົາໂຕແມ່ ບໍ່ທັນເດ້ເນາະ. ເດ້ ອັນນີ້ເປັນໂຕຜູ້ນີ້ນະ ໂຕຜູ້ມັນເປັນຈຸດດຳໆ ຢູ່ໃນຄາງມັນສອງຈຸດນີ້ເດ້ ບ່ອນມັນຮ້ອງ. ອັນນີ້ມັນເປັນກ່ອງສຽງຂອງມັນນີ້ ເຫັນບໍ່ ດຳໆນີ້ເນາະ. ດຽວເຮົາຈະປະໄວ້ນີ້ກ່ອນ ໂຕຜູ້ ເຮົາຈະເອົາໂຕແມ່ເນາະ. ໂອເຄ ຈັບໄດ້ຫຼາຍໂຕແລ້ວ. ໂອ້ ຕາກ້ອງໝູນກ້ອງມາຝັ່ງພີ້ ມັນຈະງາມ. ໂຕແມ່ໄດ້ລະອີກໜຶ່ງໂຕ. ຍ່າງມາພີ້ຕາກ້ອງ. ໂອເຄເນາະ ກຳລັງຈັບ ຈັບໄປເລື້ອຍໆ ຖ່າຍໄປເລື້ອຍໆໂລດ. ເດ້ ໄດ້ໂຕໃຫຍ່ເນາະ ແມ່ພັນເດ້. ນີ້ ຕົວນີ້ກໍເປັນຕົວແມ່ຄືກັນ ຕົວແມ່ເນາະ. ດຽວຈັບເບິ່ງກ່ອນ ແລ້ວເຮົາຈັ່ງໄປນັບເບິ່ງວ່າເຮົາຊິໃສ່ຈັກໂຕ ໃສ່ໃຫ້ມັນພໍດີ. ນີ້ ຕົວນີ້ຈຸດດຳໆນີ້ໜ້າຈະເປັນຕົວຜູ້ຕົວນີ້. ມັນກໍຢາກອອກດຳໆໜ້ອຍໜຶ່ງ ໜ້າຈະເປັນຕົວຜູ້. ປະໄວ້ນີ້ກ່ອນນະ. ຕົວນີ້ເປັນຕົວແມ່ເນາະ ຂາວໆ. ຈັບ ຈັບ ດຽວຮື້ຕົວນີ້ອອກເລີຍ. ໂອ້ ບັກຫຼາຍເລີຍໄດ໋ເນາະ ແຕກໂຄບໆເລີຍ. ມີຕົວບັກໃຫຍ່ ຕົວຜູ້ເດ້ນີ້ເນາະ. ນີ້ກໍຕົວຜູ້. ເອົາກະເປົາມາອີກບໍ? ຕົວບັກໃຫຍ່ ຄວັນລົດ. ດຽວຈັບເນາະ. ໃຫຍ່ເຕີບ ໄດ້ຖົງໜຶ່ງລະ ບັກໃຫຍ່ເລີຍ. ດຽວຈັບໄປເລື້ອຍໆ ໄປເລື້ອຍໆ ຫາຍໄປໂລດຕາກ້ອງ. ນີ້ເດ້ ມັນມາໂຮມກັນຢູ່ທີ່ກາງພີ້ແຫຼະ ມັນຢ້ານ. ດຽວເຮົາຊິເອົາໄປໃສ່ແທ່ງສ້າງໄວ້ ມັນຈັ່ງເກັບຮັກສາງ່າຍເນາະ. ສອງໂຕ ຕົວຜູ້ເນາະ ຕົວຜູ້. ອັນນີ້ເປັນຕົວຜູ້ບໍ່? ຕົວຜູ້ເຮົາຊິປະແມ່ນີ້ຢູ່ນີ້ກ່ອນ. ເຫັນບໍ່? ຈຸດດຳໆຕົວນີ້ ກັບສອງອັນນີ້ເນາະ ຕົວຜູ້. ສັງເກດຕົວຜູ້ມັນຈະໂຕນ້ອຍໆກວ່າຕົວແມ່ ສ່ວນຕົວແມ່ມັນຈະຕຸ້ຍກວ່າຕົວຜູ້. ໂອເຄ ດຽວຈັບອີກ. ເນາະ ເດ້ ເຮົາລ້ຽງແບບນີ້ ມັນຈະມັກຢູ່ດີ. ເຮົາຈະເອົາຕົ້ນຫຍ້າ ແລ້ວກະມີດິນຢູ່ໃນນີ້ເນາະ ໃຫ້ມັນມາຊົນຢູ່ນີ້. ມັນມັກເວລາແດດໆ ແລ້ວ ມັນມັກມາຢູ່ໃນຮົ່ມນີ້ເນາະ. ໂອເຄ ບັກໃຫຍ່ເນາະ. ດຽວຈັບອີກ ມາລີພາຢາງນີ້. ໂອ້ ສອງໂຕ ເປັນໂຕບັກໃຫຍ່ເລີຍນີ້. ເອົາ ນີ້ ໂອເຄເນາະ ບັກໃຫຍ່ ນີ້ຄືກັນເນາະ. ໂອ້ ເດ້ເນາະ ໄດ້ຫຼາຍເຕີບລະເດ້ ພໍ່ພັນແມ່ພັນກົບ. ໂອເຄເນາະ ດຽວ ໂອເຄ ຢຸດກ່ອນກໍໄດ້.